ບາຍດີພໍ່ແມ່ພີ່ນ້ອງ ມື້ນີ້ຢູ່ໄຮ່ຢູ່ນາຄືເກົ່າເດີ ມື້ນີ້ເດີ. ຈະແມ່ນຂ້ອຍດຸຂ້ອຍໝັ່ນ ນີ້ ໄດ້ອັນນີ້ ຂາກ້ອງກັບສະປີກເກີ MP3 ນີ້ ມາຖ່າຍຄລິບ. ເມຍຂ້ອຍກໍໃຈດີຂະໜາດ ເມຍຂ້ອຍຂຶ້ນພູ ອຸ້ມລູກນ້ອຍຂຶ້ນພູ ຍ່າງເອົາເນາະ 10 ຫຼັກ ເພາະວ່າເພິ່ນເມືອເຝົ້າເຂົ້າໄຮ່ເນາະ. ເພິ່ນຊວນເຮົາເມືອ ເພິ່ນວ່າ ເມືອສວນນາ ເພິ່ນວ່າ. ຂ້ອຍວ່າອົດເອົາອີກສ່ຳທິດໜຶ່ງ ເພາະວ່າຂ້ອຍເຮັດດົນຕີບໍ່ທັນແລ້ວເນາະ ເຮັດດົນຕີກັບເຮັດອັດຖ່າຍທຳຫຍັງ ເພິ່ນກໍເລີຍອົດບໍ່ໄດ້ ເລີຍເມືອກ່ອນ ເມືອເຝົ້າເຂົ້າໄຮ່ຢູ່ເທິງພູພຸ້ນເນາະ. ຕອນນີ້ເຂົ້າສຸກໝົດແລ້ວ. ນີ້ແຫຼະ ເຮັດຕ່າງໝູ່ຕ່າງກອງ. ຝາກຕິດຕາມຕອນຕໍ່ໄປເດີພໍ່ແມ່ພີ່ນ້ອງເດີ. ຊ່ວຍໆກົດໄລກົດແຊ ກົດຕິດຕາມຊ່ອງເພຈ ຊ່ອງຢູທູບໃຫ້ແດ່. ຂຶ້ນຫົວຕອນນີ້ ຂຶ້ນຫົວ. ເຮັດມາຫຼາຍປີເຕີບແລ້ວເດ້ນີ້. ຖາມວ່າເງິນໄດ້ແລ້ວບໍ່? ກະໄດ້ຢູ່ ຄືວ່າແຫຼະ ໄດ້ໜ້ອຍ ໄດ້ສ່ຳຊື້ຂະໜົມໃຫ້ລູກພຸ້ນແຫຼະ 10 20 ພັນ 30 40 ພັນ ທັນໄດ້ຫຍັງດອກ. ເວົ້າຄວາມຈິງໄດ໋ນີ້. ໂອ້ ຜັກແວ່ນຫຼາຍບໍ່ຢູ່ນີ້. ຕິດຕາມມາແດ່ ຜັກກະແຍງເນາະ ຜັກແວ່ນ ຜັກກະແຍງ. ຝາກຊ່ວຍກົດໄລກົດແຊແດ່ເດີພໍ່ແມ່ພີ່ນ້ອງເດີ ເປັນກຳລັງໃຈຄົນບ້ານນອກບ້ານນາ ຄົນບໍ່ມີງົບ ບໍ່ມີຕົ້ນທຶນ ບໍ່ມີຄວາມຮູ້ ບໍ່ມີຄວາມສາມາດ ບໍ່ມີໜ້າທີ່ການງານ. ຊ່ວຍດັນກັນແດ່ເນາະ. ບໍ່ໄດ້ເປັນໝູ່ເພື່ອນເປັນສ່ຽວເປັນເຫີຍ ກະຊ່ວຍກັນແດ່ເນາະ. ກະຊິມີແຕ່ວ່າຄັກຫຼາຍ ສ່ຽວສຸດຍອດ ສ່ຽວຫຼາຍເນາະ ແຊໃຫ້ແດ່ ກົດນິ້ວໂປ້ໃຫ້ແດ່ ກົດແບບນີ້ ກົດໃຫ້ແດ່ເນາະ. ສ່ຳນີ້ເອົາຫຼາຍຈັກໜ້ອຍ ພໍ່ແມ່ພີ່ນ້ອງຊິຊັງເນາະ. ໂອ້ຍ ອີ່ຕົນເມຍເວີຍ.